ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງກະບໍ່ໄດ້ໄປໃສພີ່ນ້ອງເນາະ, ແພງກະຢູ່ໃນບ້ານພີ່ນ້ອງ. ກະຕອນນີ້ເນາະ ແພງກະຊິພາພີ່ນ້ອງເຮົາໄປແຕ່ງກິນພີ່ນ້ອງ, ແຕ່ງກິນແບບສະໄຕບ້ານໆຂອງເຮົາເນາະພີ່ນ້ອງ. ແຕ່ວ່າອາຫານທີ່ວ່າເຮົາຊິແຕ່ງໃນມື້ນີ້ຊິເປັນເມນູຊະນິດໃດ ກະໄປເບິ່ງໄປຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງອາຫານທີ່ວ່າເຮົາແຕ່ງໃນມື້ນີ້ ກະຄືເຮົາແກງເຫັດປວກພີ່ນ້ອງ, ເພາະວ່າມື້ນີ້ແພງກະໄດ້ໄປຊອກຫາແນວຢູ່ແນວກິນ ແລ້ວກະບັງເອີນໄປພໍ້ເຫັດປວກພີ່ນ້ອງ. ເຫັດປວກກໍກຳລັງອ່ອນ ກຳລັງງາມຢູ່ເນາະພີ່ນ້ອງເດ້, ລັກສະນະກະຈັ່ງຊີ້ເນາະພີ່ນ້ອງ. ແຕ່ວ່າແພງໄດ້ໃຈມັນອອກມາລຽບຮ້ອຍແລ້ວພີ່ນ້ອງ. ເສຍດາຍແພງບໍ່ໄດ້ເອົາໂທລະສັບໄປພີ່ນ້ອງ, ຄັນວ່າແພງເອົາໄປກະຊິໄດ້ຖ່າຍ ແລະກະຊິໄດ້ເກັບພາບບັນຍາກາດເຫຼົ່ານັ້ນໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມເນາະພີ່ນ້ອງ, ກັບວິທີການທຳມາຫາກິນຂອງເຮົາເນາະພີ່ນ້ອງ. ແພງກະໄດ້ເອົາມາ ແລ້ວກະມາຮອດບ້ານກະໄດ້ມາແຕ່ງກິນພີ່ນ້ອງນີ້, ແຕ່ງກິນກະແຕ່ງກິນ, ແພງກະໃສ່ໝໍ້ສຸກີ້ພີ່ນ້ອງເນາະ, ໝໍ້ກະທະໃສ່ແຕ່ງກິນພີ່ນ້ອງ, ບໍ່ໄດ້ດັງໄຟ ເພາະວ່າແພງກະໄດ້ຍ້າຍມານອນຢູ່ໃນເຮືອນເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງນີ້. ກະແຕ່ງກິນໃນເຮືອນ ແລ້ວກະບາງມື້ກະແຕ່ງກິນຢູ່ໃນເຮືອນຄົວນຳພໍ່ນຳແມ່ພີ່ນ້ອງ, ເພາະວ່າເຮົາກະໄດ້ມີແຕ່ແຍກບ່ອນນອນຊື່ໆເນາະ, ແຕ່ວ່າບ່ອນແຕ່ງຢູ່ຄົວກິນກະຍັງກິນຍັງຢູ່ນຳກັນພີ່ນ້ອງ. ອັນນີ້ແພງແຕ່ງ ຫຼັງຈາກທີ່ວ່າສຸກແລ້ວເນາະ, ແພງກະຊິໄດ້ເອົາມາກິນພາຍໃນເຮືອນຄົວນຳພໍ່ນຳແມ່ພີ່ນ້ອງເນາະ. ຕອນນີ້ເຮົາກະມີແຕ່ລໍຖ້າເນາະພີ່ນ້ອງ ໃຫ້ເຫັດມັນສຸກດີພີ່ນ້ອງເນາະ, ຖ້າວ່າມັນສຸກບໍ່ດີເຮົາກິນກະບາງທີເນາະ ກະຢ້ານມັນເປັນອັນຕະລາຍພີ່ນ້ອງ. ເພາະສະນັ້ນເນາະ ເຮົາກະຊິເຮັດໃຫ້ມັນສຸກເຕັມທີ່ພີ່ນ້ອງເນາະ. ເຮົາແກງໃສ່ຍອດໝາກອຶພີ່ນ້ອງ ຫຼືວ່າຍອດໝາກຟັກເນາະພີ່ນ້ອງ. ອັນນີ້ກະໝາກເຜັດພີ່ນ້ອງ, ໝາກເຜັດເຮົາກະຈີ່ໃສ່ ໃສ່ໝາກເຜັດຈີ່ແດ່ ແລ້ວກະໃສ່ຍອດໝາກນຳເນາະ, ແກງແບບສະໄຕທີ່ວ່າພື້ນບ້ານຂອງເຮົາ ທີ່ວ່າເຮົາເຄີຍກິນເນາະພີ່ນ້ອງ. ກະໃຫ້ພີ່ນ້ອງເຮົາລໍຖ້າເບິ່ງເນາະພີ່ນ້ອງ, ເພາະວ່າເຫັດອັນນີ້ເຫັດປວກພີ່ນ້ອງ ມັນອອກເປັນຊຸດທີສອງກັນແລ້ວພີ່ນ້ອງ, ເພາະວ່າຊຸດທຳອິດມັນກະອອກປະມານຊ່ວງເດືອນ 5 ເດືອນ 6 ເນາະພີ່ນ້ອງ, ອັນນີ້ກະເດືອນ 8 ຫຼືວ່າເດືອນສິງຫາຄົມເນາະ, ມັນອອກເປັນຊຸດທີສອງ. ເຮົາກະພໍດີໄປຊອກຫາແນວກິນກັບອ້າຍເນາະພີ່ນ້ອງ, ກັບຜະເອີນໄປພໍ້ເຫັດປວກໂຕນີ້ເນາະພີ່ນ້ອງ, ເຮົາກະໄດ້ເອົາມາ ເພາະວ່າເຮົາບໍ່ໄດ້ກິນດົນໆເນາະ, ເຫັດປວກນີ້ກະຖືວ່າອາຫານຊັ້ນຍອດເດ້ພີ່ນ້ອງ, ແຊບສຳລັບເຮົາເນາະ, ເຮົາກິນທອດແຊບດີພີ່ນ້ອງ. ເຫັດປວກກະດົນໆຈຶ່ງໄດ້ກິນເທື່ອໜຶ່ງ, ມັນບໍ່ໄດ້ອອກຕະຫຼອດເນາະພີ່ນ້ອງ, ປີໜຶ່ງມັນອອກເທື່ອໜຶ່ງຫຼືສອງເທື່ອ ແລ້ວກະແລ້ວເລີຍພີ່ນ້ອງ. ແລ້ວກະອອກ ມັນບໍ່ແມ່ນມັນຊິອອກທົ່ວທີບທົ່ວແດນເນາະພີ່ນ້ອງ, ມັນອອກເປັນບາງຈຸດບາງບ່ອນພີ່ນ້ອງ, ບາງປີກະໄດ້ກິນ ບາງປີກະບໍ່ໄດ້ກິນພີ່ນ້ອງ. ແຕ່ວ່າມື້ນີ້ໂຊກດີໄດ້ມາເຈີເຫັດປວກກຳລັງອ່ອນ, ເຮົາກະມີແຕ່ນັ່ງເຝົ້າເນາະພີ່ນ້ອງ ໃຫ້ມັນສຸກ, ສຸກທັງຍອດໝາກນຳ ແລ້ວກະສຸກທັງເຫັດປວກພີ່ນ້ອງ. ຫຼັງຈາກທີ່ວ່າມັນສຸກທັງສອງຢ່າງແລ້ວ ເຮົາກະຊິເອົາຜັກຫອມທີ່ວ່າເຮົາຈະໃສ່ປຸງພີ່ນ້ອງ, ບໍ່ມີຫຍັງຫຼາຍພີ່ນ້ອງ. ເອກະລັກຂອງເຮົາໃນຊ່ວງນີ້ເນາະ ຊົນເຜົ່າກຶມມຸເຮົານີ້, ອັນນີ້ບ້ານເຮົາເອີ້ນຜັກຂີ້ອົ່ນເນາະພີ່ນ້ອງ. ແລ້ວກະພີ່ນ້ອງຝັ່ງໄທເຮົາ ຊົນເຜົ່າກຶມມຸຢູ່ໄທ ແພງເຄີຍທັກຫາເຂົາເຈົ້າ ເຂົາເຈົ້າເອີ້ນວ່າຜັກກລຸສເນາະພີ່ນ້ອງ, ເຂົາເອີ້ນຜັກກລຸສ. ກະຢູ່ໄທກະເຄີຍກິນຄືກັນ, ເຫັນອັນຊົນເຜົ່າກະຫຼ່ຽງຢູ່ໄທ ເຂົາເຈົ້າກະກິນຄືກັນເນາະ ຜັກຊະນິດນີ້ຫັ້ນນະ, ເຂົາເຈົ້າກະກິນເປັນອາຫານພື້ນບ້ານຂອງເຂົາເຈົ້າຄືກັນພີ່ນ້ອງ. ຜັກຫອມໃສ່ໃນການປຸງແຕ່ງອາຫານ ບໍ່ວ່າຈະຕຳແຈ່ວບໍ ແກງຜັກ ແກງໜໍ່ ຫຼືວ່າເຮັດຊຸບຕ່າງໆ ກະສາມາດໃສ່ໄດ້ຄືກັນພີ່ນ້ອງ. ກະຖືວ່າເປັນຜັກທີ່ວ່າເອກະລັກຂອງຊົນເຜົ່າພີ່ນ້ອງ. ເຮົາກະຊິຄົນໆໃຫ້ມັນທົ່ວເນາະພີ່ນ້ອງ, ໃຫ້ມັນສຸກສະໝ່ຳສະເໝີກັນ. ຫຼັງຈາກນີ້ເຮົາກໍຊິນັ່ງຖ້າຄືເກົ່າພີ່ນ້ອງ. ເຮົາຊິເອົາຝາມັນມາໂປະໄວ້ເນາະພີ່ນ້ອງ ເພື່ອໃຫ້ມັນສຸກໄວຫັ້ນນະ ໃສ່ຝາມັນໂປະ. ຫຼັງຈາກຝາໂປະແລ້ວ ເຮົາກະມານັ່ງຖ້າ ກະປະມານນີ້ເນາະພີ່ນ້ອງ. ດຽວເຮົາຊິມານັ່ງໂອ້ລົມກັນຕໍ່. ຫຼັງຈາກນັ້ນເຮົາຊິເບິ່ງວ່າມັນສຸກແລ້ວ ເຮົາກໍຊິປົງອອກພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ຂະນະທີ່ວ່າເຮົານັ່ງລໍຖ້າອາຫານຂອງເຮົາ ກະໄດ້ຊິມາໂອ້ມາລົມກັນພີ່ນ້ອງ ເລັກໆນ້ອຍໆເນາະ. ເພາະວ່າຕອນນີ້ແພງກໍຢູ່ໃນບ້ານເດີພີ່ນ້ອງເດີ ທາງຫຼັງກໍເປັນຢູ່ໃນເຮືອນພີ່ນ້ອງ. ແພງກໍແຕ່ງກິນຢູ່ຈັ່ງຊີ້ເນາະພີ່ນ້ອງ ແຕ່ງກິນຢູ່ທາງແຄມປະຕູອອກ ປະຕູເຂົ້າເຮືອນຫັ້ນລະພີ່ນ້ອງ ທາງອອກທາງເຂົ້າ ເຮົາກໍໄດ້ແຕ່ງແບບນີ້ເນາະພີ່ນ້ອງ. ກະແຕ່ງກິນແດ່ ແລ້ວກະບາງມື້ເຮົາກໍແຕ່ງຢູ່ເຮືອນຄົວນຳພໍ່ແມ່ ເຮົາແຕ່ງຢູ່ນີ້ເປັນບາງຄາບຊື່ໆເນາະ ບາງຄາບທີ່ວ່າຢູ່ພຸ້ນມັນມີ ສົມມຸດເຮົາເຮັດຫຼາຍເມນູຫັ້ນນະ ເຮົາກໍຈຳເປັນຕ້ອງໄດ້ແບ່ງບາງເມນູມາເຮັດຢູ່ພີ້ເນາະພີ່ນ້ອງ. ຕອນນີ້ເນາະ ຕອນນີ້ພີ່ນ້ອງ ເຮົາກໍໄດ້ເອົາອັນຜັກຫອມຂອງເຮົາໃສ່ພີ່ນ້ອງ. ອັນນີ້ກໍຄືຜັກຂີ້ອົນ ຫຼືວ່າຜັກກຸສເນາະ ພາສາໄທເອີ້ນຜັກກຸສ. ເຮົາກໍເອົາໃສ່ພີ່ນ້ອງ ເຮົາກໍ ກ່ອນທີ່ໃສ່ເຮົາກໍຊອຍໃຫ້ມັນເປັນຊິ້ນບາງໆເນາະພີ່ນ້ອງ ເພື່ອໃຫ້ມັນມີລົດຫອມພີ່ນ້ອງ. ຄັນວ່າເຮົາບໍ່ຊອຍ ມັນກໍຊິບໍ່ຫອມດີພີ່ນ້ອງ ເພາະສະນັ້ນເຮົາກໍຊອຍໃຫ້ມັນເປັນຊິ້ນບາງໆເນາະ. ແກງເຫັດປວກເດີພີ່ນ້ອງ. ດຽວເຮົາຊິມາລອງຊີມເບິ່ງພີ່ນ້ອງ. ແຊບພີ່ນ້ອງ ເພາະວ່າເຮົາບໍ່ໄດ້ກິນຈັ່ງຊີ້ດົນເນາະພີ່ນ້ອງ. ປີໜຶ່ງເທື່ອໜຶ່ງພີ່ນ້ອງ ບາງປີກໍບໍ່ໄດ້ກິນ ກໍຖືວ່າແຊບ ໂອເຄພີ່ນ້ອງ. ຕອນນີ້ກໍຖືວ່າສຸກລຽບຮ້ອຍພີ່ນ້ອງເນາະ. ດຽວເຮົາຊິມອດໄຟພີ່ນ້ອງ ລໍຖ້າສະມາຊິກໃນຄອບຄົວຄົບ ເຮົາກໍຊິໄດ້ກິນເຂົ້າພີ່ນ້ອງ. ມັນສຸກແລ້ວ ເຮົາກໍຊິໃສ່ຝາມັນປົກໄວ້ພີ່ນ້ອງ. ກໍສ່ຳນີ້ເນາະພີ່ນ້ອງ ກໍຖືວ່າໂອເຄ ສຳເລັດເສັດສິ້ນສຳລັບການແຕ່ງກິນໃນມື້ນີ້. ເພາະວ່າຢູ່ໃນເຮືອນຄົວ ອີ່ແມ່ກໍເຮັດຫຼາຍເມນູຢູ່ ເຮົາກໍເລີຍມາແຕ່ງກິນເມນູໜຶ່ງຢູ່ເຮືອນຂອງເຮົາພີ້ພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ ສຳລັບອາຫານແລງຂອງເຮົາໃນມື້ນີ້ເນາະພີ່ນ້ອງ. ກະຊິພາພີ່ນ້ອງເຮົາກິນແກງເຫັດປວກ ແລ້ວກະຢູ່ເຮືອນຄົວແມ່ກະເຮັດໝົກຕົວອົ້ນພີ່ນ້ອງເນາະ ເພາະວ່າແພງກັບພີ່ຊາຍ ຫຼືວ່າອ້າຍຂອງແພງ ກະພາກັນໄປຂຸດໄດ້ຕົວອົ້ນໂຕໜຶ່ງພີ່ນ້ອງ. ກະຊິພາພີ່ນ້ອງເຮົາກິນຫຼາຍເມນູຢູ່ພີ່ນ້ອງ. ວ້າໂທ້ ກິ່ນຫອມຂະໜາດເລີຍພີ່ນ້ອງ. ແຊບໆ ອາຫານແນວພື້ນບ້ານ ສະໄຕບ້ານເຮົາພີ່ນ້ອງ. ພີ່ນ້ອງ ສຳລັບໃນມື້ນີ້ເນາະ ແພງກໍພາພີ່ນ້ອງເຮົາແຕ່ງກິນກະງ່າຍໆ ພີ່ນ້ອງເນາະ ເພາະວ່າແຕ່ງກິນທີ່ວ່າໃຊ້ໄຟທີ່ວ່າທັນສະໄໝ ໃຊ້ໄຟຟ້າແຕ່ງ ພີ່ນ້ອງ ບໍ່ໄດ້ດັງໄຟ ເພາະວ່າຢູ່ໃນເຮືອນຄົວແມ່ກະເຮັດຕ້ອງສາມເມນູແນວກິນ ແລ້ວກະບໍ່ມີບ່ອນທີ່ວ່າຊິແຕ່ງກິນເນາະ. ແພງກໍເລີຍເອົາໝໍ້ໂຕນີ້ມາໃສ່ແຕ່ງຢູ່ໃນເຮືອນຂອງແພງເລີຍພີ່ນ້ອງເນາະ. ແລ້ວກໍຕອນນີ້ເນາະພີ່ນ້ອງ ແພງກໍຊິຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງ ເພາະວ່າຊ່ວງນີ້ແພງຮູ້ສຶກວ່າທໍ້ເນາະ ເພາະວ່າຍອດວິວບໍ່ຂຶ້ນເລີຍພີ່ນ້ອງ. ແພງບໍ່ຮູ້ວ່າຊິເຮັດຕໍ່ບໍ່ ຫຼືວ່າຊິໂຈະສ່ຳນີ້ ສຳລັບການເຮັດຢູທູບສາຍວິຖີຊີວິດບ້ານນາຂອງເຮົາ ເພາະວ່າເຮັດໄປກະບໍ່ມີຄົນເບິ່ງພີ່ນ້ອງເນາະ. ແພງກະຮູ້ສຶກທໍ້ເນາະ ເຮົາຖ່າຍ ເຮົາເຮັດດ້ວຍຄວາມຕັ້ງໃຈພີ່ນ້ອງ ແຕ່ວ່າຜົນຮັບຂອງເຮົາມັນບໍ່ມີເລີຍພີ່ນ້ອງ. ເຮັດໄປເພາະຄວາມມັກພີ່ນ້ອງ ໃຈເຮົາມັກເຮົາກໍເລີຍເຮັດ ແຕ່ວ່າບໍ່ມີຜົນຕອບຮັບ ເຮົາກະບໍ່ຮູ້ຊິເຮັດຕໍ່ບໍ່ ຫຼືວ່າຊິເຊົາເນາະພີ່ນ້ອງ. ຕໍ່ໄປບາງທີແພງກະຊິໄດ້ໂຈະ ບໍ່ໄດ້ຖ່າຍຄລິບ ບໍ່ໄດ້ຖ່າຍຄອນເທັນໃຫ້ພີ່ນ້ອງເຮົາໄດ້ເບິ່ງ ບໍ່ວ່າຈະເປັນການໄປໄຮ່ໄປສວນຕ່າງໆ ບາງທີແພງກະຊິໄດ້ເຮັດຕໍ່ ບາງທີກະຊິບໍ່ໄດ້ເຮັດຕໍ່ພີ່ນ້ອງ ເພາະວ່າແພງກະຮູ້ສຶກທໍ້ ເພາະວ່າມັນບໍ່ມີລາຍຮັບ ບໍ່ມີຫຍັງຈັກຢ່າງໃຫ້ເຮົາເລີຍພີ່ນ້ອງ. ພຽງແຕ່ເຮົາມີໃຈມັກເນາະພີ່ນ້ອງ ຄັນວ່າມັນຍັງບໍ່ມີການປ່ຽນແປງເລື່ອງຍອດວິວ ແລ້ວກະຜົນຕອບຮັບອີ່ຫຍັງ ແພງກະຊິໂຈະສ່ຳນີ້ພີ່ນ້ອງ. ແພງກະຊິໄດ້ ເຮັດວຽກ. ຫຼັງຈາກແລ້ວວຽກ ແພງກໍຊິໄດ້ຈາກບ້ານຈາກເຮືອນໄປທຳງານຢູ່ໃນເມືອງຈີນອີກຄືເກົ່າພີ່ນ້ອງ. ການໄປຢູ່ໃນເມືອງຈີນກໍໜ້າຈະໄປດົນເຕີບພີ່ນ້ອງ, ບາງທີກໍປະມານເຄິ່ງປີ ກໍຊິໄດ້ຢູ່ເມືອງຈີນ, ບາງທີກໍຊິໄດ້ ຄັນມີເວລາຢູ່ໃນເມືອງຈີນ ກໍຊິໄດ້ຖ່າຍຄລິບ ຖ່າຍຄອນເທັນໃຫ້ພີ່ນ້ອງເຮົາໄດ້ເບິ່ງຄືເກົ່າ. ຄັນວ່າບໍ່ມີເວລາ ແພງກໍຊິຖືວ່າຍົກເລີກການເປັນຢູທູບເບີສາຍທ່ອງທ່ຽວ ບໍ່ແມ່ນເນາະ ສາຍວິຖີຊີວິດບ້ານນາພີ່ນ້ອງ. ຈັ່ງໃດກໍຝາກຊ່ອງໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ແລ້ວກໍຊ່ວຍກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ແພງເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ, ສຳລັບມື້ນີ້ແພງກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.